ພີ່ນ້ອງ. ກ່ອນຊິໄປຕໍ່ເບິ່ງ EP 2 ມາເບິ່ງໂຕນີ້ກ່ອນ. ແມ່ ຈູງລົດລູກເຂົ້າຮົ່ມແດ່ແມ່ ມັນຕາກແດດນັ້ນ. ຈູງເຂົ້າແລ້ວລະມາພີ້. ເວົ້າຫຼາຍເຮົາກໍຢ້ານບາບ. ຕອນແລກນະເດີພີ່ນ້ອງເອີຍ ຊິເວົ້າໃຫ້ຟັງ ເຮົານະຄິດວ່າ ຂອງເມື່ອກ່ອນນະ ບັກຫຼັງມັນຍັງເປັນບ້າຢູ່ ສະໝອງມັນກະແບບຊຶງລຶງເດ້ ມັນຄິດຫຍັງບໍ່ອອກ ບອກຫຍັງບໍ່ຖືກ ມັນກະໄດ້ແຕ່ຊຶງລຶງ ແຕ່ທຸກມື້ນີ້ມັນປົກກະຕິແລ້ວ. ວ່າຂອງອີ່ແມ່ເສື່ອມບໍ່ວະ ສະເໜ່ອີ່ແມ່ເສື່ອມບໍ່ ມັນເລີຍປົກກະຕິ ມັນຮ້າຍ. ເຮົາວ່າຄັນຄົນປົກກະຕິ ໂອ້ຍ ມັນແຮ່ງຊິຮ້າຍກວ່າຫັ້ນ ມັນແຮ່ງຊິໂກດກວ່ານັ້ນອີກ. ທີນີ້ຍັງວ່າບັກຫຼັງພໍແຕ່ສ່ຳນັ້ນ ກະແມ່ນຢູ່ ອີ່ແມ່ນະລາວກະຜິດຈິງ ເຮົາຮູ້ຢູ່ວ່າລາວຜິດນັ້ນ ແຕ່ວ່າໃນມຸມດີລາວກະມີຢູ່ ຄວາມດີລາວກະມີຢູ່. ດຽວມາຊິດ່າຫຼາຍກະຢ້ານເປັນກຳ. ສິ່ງດີໆລາວກະມີຫຼາຍ ກະເທີຍເນາະ ຍ້ອນຮັກເຂົາຫຼາຍ ຫວງເຂົາຫຼາຍ ແລ້ວກະຄິດໄປທົ່ວ ສະໝອງມັນເລີຍອັນນີ້. ມານັ່ງນີ້ພີ້ແມ່ ເປັນຈັ່ງໃດ ມື້ນີ້ວັນພະ ບໍ່ໄດ້ໂຜດໄດ້ພາຍ? ບໍ່ມີໂຜດມື້ນີ້ ປອດໄພ. ນັ່ງຫັ້ນລະ ປອດດີຊິວກ້ຽງ. ສະບາຍດີພີ່ນ້ອງ. ແລ້ວເປັນແນວໃດ? ເຮົາກະເລີກມາແຕ່ທຸລະ ເມື່ອຄືນນີ້ນະ. ບໍ່ໄດ້ເປັນແນວໃດ. ນອນຫຼັບດີ? ຫຼັບດີຢູ່. ເອົາຕົງໆ ດີຫຼືບໍ່ດີ ຫຼືຫຼັບໆຕື່ນໆ? ບໍ່ໄດ້ຕື່ນ ແຕ່ກະຕື່ນຢູ່ດອກ ປວດເບົາ. ຄືນນີ້ເພິ່ນແຊັດຂຶ້ນໄປຖາມ. ອີ່ຫຍັງເກາະ? ເພິ່ນແຊັດຂຶ້ນໄປຖາມ ຈະນອນຫຼັບຫຼືບໍ່? ບັກຫຼັງແຊັດຂຶ້ນໄປ. ແລ້ວມັນວ່າແນວໃດ? ມັນແຊັດວ່າມັນນອນຫຼັບແລ້ວບໍ່ ຕິ ແມ່ກະຕອບວ່າຍັງ ແມ່ກະວ່າ ໃນສາຍເບິ່ງຫັ້ນແມ່. ລູກຢາກບອກວ່າມັນໄປດູດມ້າໄດ້ເມື່ອຄືນ. ມາເບິ່ງ ມາເບິ່ງ ລູກຊິຖາມຄວາມຮູ້ສຶກຂອງເຈົ້ານັ້ນ. ພີ່ນ້ອງ ອີ່ແມ່ອ່ານເປັນ ເປັນແລ້ວ ເພິ່ນວ່າເຈົ້ານອນແລ້ວບໍ່? ບັດເບິ່ງໃນແຊັດກະວ່າເພິ່ນນະ ເຈົ້ານອນຫຼັບແລ້ວບໍ່? ມັນຂຽນກະວ່າເຈົ້ານອນຫຼັບແລ້ວບໍ່? ເຈົ້ານອນແລ້ວບໍ່? ຮູ້ແລ້ວນີ້ ມັນຢູ່ພຸ້ນ ໄປສູບມ້າແລ້ວຄິດຮອດອີ່ແມ່ນີ້. ແມ່ນແລ້ວ ສອງບ່ອນໄດ້ເພິ່ນແຊັດໄປແລ້ວ ຕົວສອງກະວ່າ ເຈົ້ານອນຫຼັບແລ້ວບໍ່? ນີ້ມັນລົບມານີ້. ຊິແມ່ນ ໜຶ່ງ ນີ້ເດ້ນີ້ພີ່ນ້ອງ. ໂອ້ຍ ໂທດທີ ໂທດທີ ເດ້ນີ້ ຕົວທີໜຶ່ງນັ້ນ ເຈົ້ານອນແລ້ວບໍ່? ບາດນີ້ມັນພິມ ເຈົ້ານອນແລ້ວບໍ່? ຕົວທີສາມ ແລະບາດນີ້ມັນສົ່ງຄລິບນີ້ເດ້ນີ້ ທີ່ເຕັ້ນກັບອີ່ແມ່ນີ້. ຕົວນັ້ນເພິ່ນກະສົ່ງໃຫ້. ຕົວເຕັ້ນນະ ເຕັ້ນກອດຄໍກັນນະ. ຮູ້ແລ້ວ ມັນບໍ່ໄດ້ອ່ານເຈົ້າຊ້ຳ. ທີ່ເຈົ້າແຊັດໄປນັ້ນມັນບໍ່ໄດ້ອ່ານ. ຕົວແມ່ຕອບຄືນນັ້ນມັນບໍ່ໄດ້ອ່ານ. ແລ້ວຈາກເຫດການນີ້ແມ່ຮູ້ສຶກແນວໃດແມ່? ຮູ້ສຶກວ່າຕົວເອງນະເປັນແນວໃດ? ຮູ້ສຶກກະວ່າຄຶດຮອດຈອດເຖິງນີ້ແຫຼະ. ບໍ່ໄດ້ວ່າຄຶດຮອດ ຄວາມຂວງຂອງຕົວເອງນະ ເວົ້າອອກມາເບິ່ງດູ. ຄວາມຂວງນັ້ນກະແມ່ນລະ ມາຄິດລະມັນລະຂວງໂພດຂວງໂພຍ. ແມ່ກະວ່າຂວງເກີນໄປໄດ໋. ແມ່ລະກະມາສະຫຼຸບແລ້ວ ແມ່ຕອນນັ້ນຈັກເປັນຫຍັງແມ່ລະບໍ່ໄດ້ຄຶດອອກ ຊອກມາບໍ່ໄດ້ວ່າ ນາງເທບສີຕາ. ຄວາມຜິດແມ່ລະບໍ່ໄດ້ຈັກວ່າ ຈັກຜິດຈັ່ງໃດເລີຍ ບໍ່ໄດ້ຄິດອອກຊອກມາແທ້ລະກະ. ເຈົ້ານະເວົ້າຢູ່ແບບແມ່ເອີຍ ປາກເຈົ້ານະ ເປັນຕາຕີປາກແຮງ. ແມ່ນ. ມາຖຽງລູກຢູ່ ຖຽງຫຍັງແງ່ນ ຫຍັງແງ່ນ ຖຽງຫຍັງ ບາງຄືນຄິດວ່າຕື່ນເຊົ້າມາສະໝອງຊິກັບຄືນມາ ປະຍັງມາຖຽງຢູ່ຕອນເຊົ້າ. ນັ້ນແຫຼະ ເຈົ້າແມ່ກໍຮູ້ສຶກ ບາດແມ່ ບາດນີ້ຄືຊິແມ່ນເທບສີຕານາງອອກຈາກຮ່າງ ພີ່ນ້ອງເອີຍ. ແມ່ນ ນາງອອກເມືອນາ ແລະ ສະໝອງນາງກັບຄືນມາ. ວ່ານາງຢາກຕາຍຕິເຈົ້າ ບາດນີ້ ມາແລ້ວມາສະຕິສະຕັງທ່ຽງໝັ້ນມາ ພັດຢາກຕາຍ ຄິດຮອດຜົວແລ້ວຈະບໍ່ຢູ່ບໍ່ເປັນ ພີ່ນ້ອງ ເວົ້າຄວາມຈິງ. ແລ້ວໄປເຫັນບ່ອນຜົວຖ້າໄຮ່ຖ້ານາກໍບໍ່ໄດ້ໄຫ້ ກໍນ້ຳຕາເຫຼັ່ງຕາຫຼັ່ງຢູ່ບໍ່ໄດ້. ກໍແມ່ນມັນມີ ກໍແມ່ນ ມີ ເມື່ອຄືນນີ້ຂ້ອຍຈັ່ງມາດ່າ ມື້ວານນີ້ທັງໆທີ່ດ່າແລ້ວໄດ໋ ມື້ວານນີ້ ແມ່ນ ດ່າແບບດຶງສະຕິ ດ່າແຮງໆ ແບບວ່າ ກໍພໍແຈ້ງຂວກອອກແດ່ເນາະ ວ່າລູກເວົ້າເຕືອນ ລູກວ່າຈັ່ງຊັ້ນຈັ່ງຊີ້ ຍັງບໍ່ໄດ້ຮູ້ເມື່ອ ພີ່ນ້ອງ ຍັງ ຄັນແມ່ນອັນແຊັດຫາມັນ ຄັນແມ່ຄິດຮອດມັນນັ້ນ ໃຫ້ແມ່ສັກຕາຍໂລດ ເພາະວ່າ ໂອ້ຍ ມາຄິດຈະໄດ້ວ່າຈົນເບື່ອຕົວເອງແທ້ໆ ພີ່ນ້ອງເອີຍ ເບື່ອ ເບື່ອ ອີແມ່ພັງບາດນີ້ນະ ໂອ້ຍ ເທື່ອນີ້ນະມັນເປັນບົດຮຽນ. ແມ່ນ ແມ່ຊິວ່າ ຄັນມັນກໍວ່າຄືນດີນະ ມັນຮ້າຍເຈົ້າແຮງ ຄັນສະໝອງບັກຫຼັ່ງປົກກະຕິນະ ແມ່ນ ຄັນມັນຄົນປົກກະຕິຄືບັກໂນ່ບັກເວຍນີ້ ໂອ້ຍ ຄົນທ່ຽງຄົນທຳນີ້ເນາະ ມັນດ່າຫົວເຈົ້າ ເຈົ້າຊິໄຫ້ຕັ້ງແຕ່ມື້ນັ້ນ ບໍ່ໄດ້ນະແມ່ນີ້. ມາສະຫຼຸບແລ້ວ ເຈົ້າຊິມືນຕາກໍບໍ່ໄດ້ ບາດນີ້ນະ ຈັ່ງວ່າ ແມ່ນຢູ່ ເຈົ້າກໍຊິຖຽງກັບມັນຕອນນັ້ນ ເຈົ້າອັນນັ້ນ ອັນນັ້ນ ແຕ່ມື້ວານນີ້ທີ່ເຈົ້າມາຂໍໂທດມັນນະ ມັນຊິດ່າເຈົ້າແບບຈົນແບບ ໂອ້ຍ ຢ້ານມືນຕາບໍ່ໄດ້. ມືນປານໝູປານໝາພຸ້ນ ມັນຊິດ່າເຈົ້ານະ ບໍ່ມີຄວາມຕອບ ມີແຕ່ຄວາມຜິດນີ້ນະ. ມາສະຫຼຸບແລ້ວ ພີ່ນ້ອງ FC ທຸກຜູ້ທຸກຄົນ ໃຜບໍ່ປະສົບການແລ້ວກໍເລີຍບໍ່ຮູ້ຄວາມຈັ່ງຊີ້ ພີ່ນ້ອງ. ບັດແມ່ໃຫຍ່ສອນມາສະຕິສະຕັງມາຖຽງ ມັນອອກເມືອຫັ້ນຕອນ 3 ທຸ່ມກວ່າ ມັນໄປສູບມ້ານີ້ ກໍມັນຊິຄິດຮອດເຈົ້າ. ຢ້ານແມ່ນ ກໍຊິບອກຊະນີ້ ມັນຈະໄປແຊັດຫາແມ່ນີ້ເນາະ. ມັນບໍ່ໄດ້ກິນເຂົ້ານີ້ ມັນຕື່ນມາ ມັນພາເຂົາໄປຫາເຫັດນະ. ລຽນໄປຫາເຫັດບໍ່ດຽວນີ້? ທາງໃດຄືທາງພະ ແມ່ເຈົ້າວ່າມາຄື ໃຫ້ເຈົ້ານະຈື່ໄວ້ ເຈົ້ານະຢ່າເວົ້າຫັ້ນເວົ້ານີ້ ປາກເຈົ້ານະໃຫ້ມັນຢູ່ຊື່ໆ ລູກເວົ້ານັ້ນ ລູກເວົ້າລູກບອກນະວ່າ ປາກເຈົ້ານະໃຫ້ມັນຢູ່ຊື່ໆ ໃຫ້ມັນຢູ່ງຽບໆ ມັນຫຍັງຂຶ້ນ ກໍເວົ້າຢູ່ແຕ່ກີ້ນະ ເຈົ້າຢາກແຊັດ ເຈົ້າຢາກອີ່ຫຍັງອີ່ຫຍັງ ກໍເຂົາບໍ່ໄດ້ຫຶງໄດ້ຫວງເຈົ້າດອກ. ມັນບໍ່ໄດ້ກ່ຽວແຊັດກັບກ່ຽວຫຍັງ ມັນແນວຄິດແມ່ນັ້ນ ກະຕົນກະໂຕ ຫວງ ໄປຫວງອີຈ່ອຍ ບາດນີ້ FC ຈັ່ງວ່າຂໍໂທດສາວຈ່ອຍນຳເດີ ຈັ່ງຊັ້ນຊີ້ ອີແມ່ລາວຂໍໂທດແລ້ວ ມັນກໍອະໂຫຊິໃຫ້ ມັນບໍ່ເປັນຫຍັງ ອີຈ່ອຍມັນບໍ່ໄດ້ຖືສາດອກ ເພາະມັນບໍ່ໄດ້ຄິດອີ່ຫຍັງ. ແມ່ນ ມັນ ມີແຕ່ອີແມ່ນະເປັນບ້າຜູ້ດຽວ. ແມ່ນ ເຈົ້າພໍ່ໃຫຍ່ສົມນຶກອັນສົ່ງມາແລ້ວ ສົ່ງມາ ເພິ່ນລະຊິຕາຍຜູ້ດຽວເພິ່ນ. ຕອນແລກນະ ເຮົາຢາກໃຫ້ບັກຫຼັ່ງຈັດການເພິ່ນ ໃຫ້ແກ້ງ ໃຫ້ແກ້ງເພິ່ນວ່າ ປາລະໂລດຫຼັ່ງເອີຍວ່າ ຈະແມ່ນກູເປັນຕາຊັງ ຈະແມ່ນກູຫຶນ. ພີ່ນ້ອງເອີຍ FC ທຸກຜູ້ທຸກຄົນຊິເວົ້າຄວາມຂີ້ດຽດ ສົມຄວນມັນປາຢູ່ບໍ່? ໂອ້ຍ ສົມຄວນມັນຢາກປາເຈົ້າຢູ່ ກັບຄົນດີນະ ເຂົາຊິບໍ່ປິ່ນໜ້າໃສ່. ແມ່ນພີ່ນ້ອງເອີຍ. ມັນບໍ່ເວົ້າ ຄັນຄົນດີນະມັນບໍ່ເວົ້າ. ກໍວ່າ ກໍຊົມວ່າມັນໃຈດີ ແມ່ ມັນກໍໃຈດີ. ອີກຢ່າງກໍຄັນຄົນປົກກະຕິເຂົາກໍຊິບໍ່ເອົາຂຶ້ນມາ. ເຂົາຊິບໍ່ເອີ່ຍຂຶ້ນຊ້ຳ ເຂົາຊິບໍ່ເອີ່ຍຂຶ້ນມາວ່າ ມັນເປັນຫຍັງຈັ່ງໃດ ອະໄລທຳໄມ. ແມ່ນ ແລ້ວມາຄິດສະຫຼຸບແລ້ວພີ່ນ້ອງເອີຍ ນັ່ງຄິດນັ່ງເຄືອງ ຄວາມເວົ້າຂອງໂຕນະມີແຕ່ບ່ອນເປັນຕາຊັງ ມີແຕ່ບ່ອນເປັນຕາຢາກຕີຢຽບໂລດ ເຂົາເປັນ ເຂົາ ນາງ ຄວາມຕໍແຫຼຂອງນາງເທບສີຕາ ພີ່ນ້ອງຟັງເອົາ. ບໍ່ໄດ້ ພີ່ນ້ອງເອີຍ ມາຟັງ ມາຄວາມເວົ້າຂອງຕົວເອງ ມາຕັ້ງສະຕິສະຕັງໃນຄວາມ ມາຄິດສະຫຼຸບແລ້ວ ຄວາມເວົ້າຂອງຕົວເອງນະ ມັນບໍ່ມີບ່ອນເປັນຕາຟັງຈັກດີ້. ເຈົ້ານະເວົ້າແນວໃດ ເຈົ້າກໍຍັງຢາດຢຽດໃຫ້ອີຈ່ອຍນະເອົາກັບບັກຫຼັ່ງ. ເຂົາລະນັ່ງກິນເຂົ້າແບບງົງໆ ເຂົາບໍ່ຮູ້ເລື່ອງຮູ້ລາວອີສັງ. ເຂົາລະເບິ່ງກັນລູກໆຫຼອຍໆ ເຂົາລະເບິ່ງໜ້າກັນ. ອໍ ເພາະວ່າເພິ່ນວ່າ ເອົາລະແມ່ເຊື່ອຕາແມ່. ເຈົ້າເຫັນນະ ເຈົ້າເຫັນແນວໃດ? ທຸກຜູ້ທຸກຄົນ ເຈົ້າເຫັນໃນຕາເຈົ້ານະ ເຫັນບັນດົນບັນດານວ່າເຂົາກອດກັນ ໃນສາຍຫູສາຍຕານັ້ນ. ຫາກມັນກໍ ມັນລະມາກັບ ແລ້ວກໍມາກົງກັບຜູ້ມາບອກແມ່ນັ້ນ ແລ້ວກໍ ໂອ້ ກູກໍຊິທຳໃຈອອກຊິນາ ຄວາມຊົ່ວໂຕນະ. ກໍຍັງບອກວ່າຢູ່ນຳກັນສາມຄົນໂລດ ກໍຍັງວ່າ ມັນແຮ່ງກະດີລະວ່າ. ແມ່ນ ຢູ່ນຳກັນສາມຄົນໄປໂລດ ສໍ ເຈົ້າຕາຍກໍໃຫ້ອີຈ່ອຍອັນດູແລຕໍ່. ກໍແມ່ນ ສ່ຳນັ້ນ ຈັ່ງຊິຢູ່ນຳກັນໄດ້ນະ. ໂອ້ຍ ຂະໜາດຜົວເຂົາຈະຍັງອົມຄຸຍມາແລ້ວແມ່. ປະສາຫຍັງ ພີ່ນ້ອງ ເວົ້າເຂົາຂີ້ດຽດຈັ່ງໃດ. ອັນກາງຄືນເຂົານອນນຳເມຍ ເຂົາຕື່ນມາພາກັນໄປຫາຂີ້ຊີ ເຂົາອັດບໍ່ທັນອາບນ້ຳ ໄດ້ກໍເຕົ້າໄປປະລວມເສຍແລ້ວເສຍ. ໂອ້ ເຊື່ອໃນສະໜາ ຂະໜາດຜົວເຂົາຍັງກິນມາແລ້ວ. ພີ່ນ້ອງ ອັນນັ້ນ ຜົວເຂົາ ອັນນີ້ກໍສ້າງ ໂອ້ຍ ອີຈ້ອຍ ຂອງຢູ່ນຳກັນ ກໍບໍ່ຊິຜົວດຽວເມຍດຽວດອກ ບໍ່ ເຮົາຮູ້ຢູ່ ເຮົາເຫັນຢູ່ ເຮົາຮູ້ວ່າອີແມ່ນະເປັນບ້ານະ ແຕ່ວ່າເຮົາດຶງສະຕິລາວບໍ່ຄືນ ດຶງມັນກໍບໍ່ລົງຫັ້ນເດ້ ມີແຕ່ບືນໜ້າ ພີ່ນ້ອງເອີຍ. ດຶງສະຕິລາວໄດ້ ລາວກໍບໍ່ຄືນ ອີແມ່ນະ. ບັດນີ້ເຮົາກໍຮູ້ຢູ່ ອີຈ້ອຍນະ ຖ້າເກີດວ່າມັນມັກໃຜ ມັນຊິກອດ ມັນຊິໄປລູບແຂ້ງລູບຂາ ກໍແມ່ນ ມັນກໍຊິຈົກສວງຈົກແອວ ຈັບຢູ່ນຳທ້ອງ ມັນກໍມາເວົ້າສູ່ຟັງອີກ ເຫັນບໍ່ ມັນໄດ້ອົມຂອງໃຜ ມັນກໍເວົ້າ ມັນໄດ້ສີໃຜ ມັນກໍມາເວົ້າອີເລາະນັ້ນ ເພິ່ນຍັງບໍ່ໄດ້ຮູ້ເມື່ອ ກໍສັງເກດເຫັນບໍ່ ເຂົາງານດອງງານແດງ ເຂົາເອົາມັນໄປເຮັດ ມັນກໍເວົ້າ ໂອ້ ເອົາດຶງອອກໄປເຮັດ ມັນກໍເວົ້າ. ພີ່ນ້ອງເອີຍ ມາສະຫຼຸບແລ້ວ ແລ້ວມັນຂຶ້ນຄວາມຮ້າຍຍັງມີຢູ່ໃນໂຮມແມ່ໃຫຍ່ສອນເບິ່ງ ນັ້ນແຫຼະ ສະຫຼຸບແລ້ວນະ ປອບຊິກິນເຈົ້າຂອງ. ຈະແມ່ນສາດ ຈະແມ່ນເຊັ່ນ ແຕ່ສະຕິສະຕັງ ບັດສະຕິສະຕັງມາທ່ຽງ ແລ້ວມາສະຫຼຸບແລ້ວ ຕົວເອງນະມີແຕ່ບ່ອນຮ້າຍໆ. ເຮົາກໍເວົ້າຢູ່ວ່າ ຫຼັງເອີຍ ວ່າມຶງກໍຄິດເບິ່ງວ່າ ກູບໍ່ໄດ້ບັງຄັບໃຫ້ມຶງຄືນດີກັບອີແມ່ດອກວ່າ ໃຫ້ມຶງຄິດເອົາເອງວ່າອີແມ່ລາວດີບໍ່ກັບມຶງນະ ຫຼືບໍ່ດີ. ທຳອິດນັ້ນ ຫ້ວຍ ວ່າແນວໃດເຮົາກໍບໍ່ຄືນເອົາເວີຍ ເຮົາບໍ່ຄືນ ຈະແມ່ນເຮົາອີ່ມ ບໍ່ຄືນ ບໍ່ຄືນກໍບໍ່ຄືນວ່າ ກໍແລ້ວແຕ່ມຶງ ກູກໍບໍ່ໄດ້ບັງຄັບ ອັນນີ້ນະ ກູຫາກຢາກໃຫ້ມຶງຄິດສາກ່ອນ ຢ່າຟ້າວດ່ວນຕັດສິນໃຈ ບັດເກີດຫຍັງຂຶ້ນມາແລ້ວມັນແກ້ໄຂຍາກ ບໍ່ເຫັນບໍ່ ອີແມ່ສອນນະ. ເຂົາບໍ່ເປັນຕາຊິແຕກຫັ້ນແຫຼະ ມາເວົ້າແບບໆໆເລີຍ. ສຸດທ້າຍມັນເກີດເລື່ອງຂຶ້ນແລ້ວ ແກ້ໄຂຫຍັງກໍຍາກ ບັດນີ້ມັນຍາກ. ຍາກໃຜແມ່? ມັນຍາກໃຜ? ອີແມ່ຕອບດູ. ຍາກແກ່ລູກ. ມັນຍາກລູກ. ອັນຜູ້ກະທຳນີ້ບໍ່ໄດ້ຍາກ ຍາກຢູ່ຄືກັນ ບໍ່ໄດ້ເຖິງຂັ້ນ ຜູ້ກະທຳນະບໍ່ໄດ້ຍາກ. ຟັງແຕ່ວ່າມາຂໍໂທດຜົວນີ້ກວ່າ ພີ່ນ້ອງຟັງຄຳເວົ້າຂໍໂທດຜົວນະ ມັນບໍ່ມີນ້ຳໜັກນະ ເຫັນບໍ່? ແມ່ນ. ເວົ້າບໍ່ຖືກຈຸດ ໃຈມັນກໍບໍ່ອ່ອນຄົນນະ. ນີ້ນະ ກັບອັນນີ້ ພໍ່ໃຫຍ່ສົມນຶກສົ່ງມາໃຫ້ແມ່ເບິ່ງ ຟັງເດີເພິ່ນ ນະ ເຂົາລະເວົ້າກັບແມ່ຫາໃສ່ເອງ ບັດມື້ດີມື້ຫານີ້ເອງ ພໍ່ໃຫຍ່ສົມນຶກສົ່ງມາຟັງ. ເລື່ອງໃຜກໍຕາມແຕ່ ບັດນີ້ລູກຊິບອກອີແມ່ນວ່າໃຫ້ຈື່ໄວ້. ແມ່ນ. ໃຫ້ຈື່ໃຫ້ຈຳ ເລື່ອງຂອງໃຜກໍໄດ້ ເຈົ້າບໍ່ຕ້ອງເວົ້າ ບໍ່ຕ້ອງເອີ່ຍຂຶ້ນມາ. ແມ່ນ ບໍ່ວ່າ ນີ້ຄືບົດຮຽນອັນຍິ່ງໃຫຍ່ຂອງເຈົ້າແມ່ເອີຍ. ແມ່ນ ຍິ່ງໃຫຍ່ໄພສານ ບໍ່ມີ ບໍ່ແມ່ນແຕ່ວ່າຊິມາເວົ້າໃຫ້ແຕ່ບັກຫຼັງກັບອີຈ້ອຍ ບໍ່ ທຸກຄົນ ທຸກເລື່ອງ ເລື່ອງຂອງໃຜກໍຕາມແຕ່ ອີແມ່ງຽບປາກໄວ້ໂລດບາດນີ້ນະ ຕໍ່ໄປນະ. ນັ້ນ ແມ່ຍັງວ່າມັນເກີດຂຶ້ນບໍ່ໃຫ້ ຖືສິນກໍໃຫ້ຢູ່ແຕ່ໃນສິນ. ແມ່ນ. ບໍ່ຕ້ອງເວົ້າ. ແມ່ກໍຊິວ່າ ເຈົ້າວ່າແມ່ຊິບໍ່ໃຫ້ມັນເກີດ ຊິບໍ່ໃຫ້ມັນມີມາ ມັນມີກໍໃຫ້ມັນມີເຂົ້າມາແລ້ວ. ແມ່ກໍເປັນບົດຮຽນຖອດຖອນອີສ່ຽວກໍເດີ ບັດຕອນລົມກັບອີສ່ຽວ ອີສ່ຽວກໍ ເຮີ້ຍ ໂຕນັ້ນກໍໃຫ້ສະຕິສະຕັງເດີ ພໍ່ສ່ຽວນະ ລາວກໍຄືວ່າລາວດີຢູ່ ແຕ່ກໍມາສະຫຼຸບແລ້ວລາວດີ ວຽກງານສາດອນກາງຄ່ຳກາງຄືນ ລາວກໍບໍ່ໄດ້ໃຫ້ເຕັງຂາດດອກເຮີ້ຍ. ອາການມັນ ບໍ່ໃຫ້ເອົາ ບໍ່ໃຫ້ບອກ ຫຍັງກໍຜິດລັກແຮງຫຶງ. ສ່ວນຊັ້ນນະ ຄວາມອັນໃນໃຈຂອງເຈົ້ານີ້ ເຈົ້າຫວງແຮງອີ່ຫຼີຫຼໍບໍ່ແມ່? ຫວງແຮງແລ້ວມັນຈະເກີດຈັ່ງຊີ້ນະ. ແບບແນວໃດກໍອີແມ່ກໍແນມເຫັນແຕ່ໜ້າອີຈ້ອຍບໍ? ແມ່ນ ແລ້ວເຈົ້າວ່າເປັນຫຍັງກັບອີຈ້ອຍ ແລ້ວວ່າຈະລຽວ ຄຳມາລຽວໃສ່ອີຈ້ອຍກັບແມ່ນະ ເຈົ້າໃຈແມ່ນະ ຄືວ່ານະ ເຈົ້າວ່າມັນ ເຈົ້າວ່າ ແມ່ ເຈົ້າຈື່ຢູ່ ເຈົ້າເວົ້າວ່າ ມັກກັນແຮງກັບຜູ້ໃດຊິເວົ້າອອກມາ. ມັນບໍ່ ສີກັນແລ້ວມັນກໍບໍ່ໄດ້ຂ້າກັນຄືໝາ. ມັນບໍ່ມີ ບໍ່ຄິດບໍ່ເຫັນເລີຍນະ ມັນຈະເວົ້າບໍ່ໂລມຊຸມເຊມຈ້ະ ມັນບໍ່ໄດ້ຄິດອອກຊອກມາຊ້ຳ ເຈົ້າວ່າແມ່ນະ ອັ້ນຕູ້ເບິດຄວາມເວົ້າທີ່ຜ່ານມາ ເຈົ້າວ່າ ຫາກັນບ່ອນຮູ້ກໍຮູ້ຢູ່ ບໍ່ໄດ້ກໍມາອັນບ່ອນຮູ້ນະ ກໍມາຟັງບ່ອນຮູ້ນະ ກໍມັນກໍເປັນຕາຊັງແລ້ວ ຕາຊັງຄວາມເວົ້າຕົວເອງນະ ຫາກຊິເວົ້າບໍ່ໂລມຊຸມເຊມໄປຫຼາຍໆນະ. FC ວ່າໄດ້ເງິນແລ້ວບໍ່ໄດ້ເງິນ ກໍເລີຍຢາກຄືນດີກັບຜົວ ມັນບໍ່ແມ່ນພີ່ນ້ອງ ບໍ່ແມ່ນເດີພີ່ນ້ອງ ມັນ ລາວຮອດບໍ່ໄດ້ໃສ່ໃຈວ່າ ລາວຮອດບໍ່ໄດ້ໃສ່ໃຈເລື່ອງເງິນ ມື້ວານນີ້ນະ ລາວມີແຕ່ຢາກຮ້າຍຜົວ ແລະຢາກປາຜົວ. ບໍ່ໄດ້ວ່າ ຕອນກາງຄືນມື້ນັ້ນ ລາວຕື່ນເຊົ້າມາລາວກໍບໍ່ໄດ້ສົນໃຈ ເປັນບໍ່ແມ່ນລາວຊິໄດ້ປາກກັບຫົວຜູ້ໃດດຳນາ ຈົນທ່ຽງລາວຈັ່ງໄດ້ເວົ້າ. ບໍ່ໄດ້ເວົ້າໄດ້ຈາພີ່ນ້ອງເອີຍ ມີແຕ່ຄິດສະຕິ ເພາະອັນລົງໄປດຳນາແຫຼະ ໄດ້ຍິນແຕ່ອີອຸ່ນເວົ້າວ່າ ຕາລາວເຊັງໃສ່ຜົວລາວຢູ່ເບິດມື້ວ່າຊັ້ນ. ລາວແນມຜົວລາວນະ ຈັກແນມອີສັງ ເຮົາຢູ່ໃນເຫງົ້າມ່ວງກະໄປເຊັງໃສ່ ເຮົາຫຼົບຕາມັນວ່າ ເຮົາຫຼົບສາຍຕາ. ຈະແມ່ນສາດແມ່ກູ ຍັງວ່າບໍ່ຄື ບາດນີ້ແມ່ກໍເປັນບົດຮ່ຳບົດຮຽນ ບົດ ບາດນີ້ແມ່ ແຕ່ກໍຍັງບໍ່ໄດ້ຄືນດີເດີພີ່ນ້ອງ. ຍັງ ງບໍ່ໄດ້ຄືນດີນຳກັນ. ຈັກຊິລົງເອີຍຈັ່ງໃດ ແລ້ວເຮົາກໍຍັງບໍ່ໄດ້ຮູ້. ທີ່ມັນແຊັດໄປຫາເຈົ້ານີ້ ເຮົາກໍບໍ່ໄດ້ຮູ້ວ່າມັນຊິຄືນດີ ຫຼືວ່າມັນຊິໃຫ້ອະໄພເຈົ້າ ໃຫ້ເຈົ້າມາຢູ່ນຳ ຫຼືວ່າອີ່ຫຍັງ. ຍັງບໍ່ຮູ້. ຍັງບໍ່ໄດ້ຮູ້ ຍັງບໍ່ໄດ້ສະຫຼຸບອັນນີ້ນັ້ນ. ແລະມື້ນີ້ບັກຫຼັ່ງມັນກໍໄປຫາເຫັດ ແລ້ວເຮົາກໍຍັງບໍ່ທັນມີໂອກາດທີ່ຊິເວົ້າກັນ. ດຽວມື້ແລງພຸ້ນແຫຼະ ຈັ່ງມາເວົ້າກັນໃໝ່ ຊິວ່າແນວໃດອີກ. ຖ້າເບິ່ງກ່ອນ ມັນຊິປ່ຽນຈິດໃໝ່ໃຈໃໝ່ບໍ່. ໃຈຂອງເຮົານະ ເຮົາຊິເວົ້າໃຫ້ຟັງໂລດ ເຮົານະກໍບໍ່ໄດ້ຢາກໃຫ້ເຂົາເລີກກັນດອກ. ເປັນຫຍັງຈັ່ງວ່າຈັ່ງຊັ້ນ ເຮົາກໍເຂົ້າໃຈຄວາມຮູ້ສຶກເດ້. ທີ່ຜ່ານມາສະຖານະການເຮົາກໍຢູ່ໃນແບບນີ້ ເຮົາເຄີຍມີປະສົບການແບບນີ້ ວ່າຊັ້ນຊະ. ແມ່ນ. ເຮົາກໍເລີຍເຂົ້າໃຈຄວາມຮູ້ສຶກຂອງອີ່ແມ່ເນາະ. ແມ່ນ. ແລ້ວບັດນີ້ມັນລົງເລິກກັນແລ້ວກັບບັກຫຼັ່ງນະ ມັນແບບ ມັນບໍ່ພຽງແຕ່ວ່າຜົວເມຍເດ້ພີ່ນ້ອງ ມັນແບບວ່າການລ້ຽງດູດູແລ ເອົາໃຈໃສ່ ແນວວ່າເຖາະ ທຸກຢ່າງ. ເພາະວ່າຜົວເຈັບຜົວໄຂ້ກໍບໍ່ໄດ້ຢູ່ ໄປຫາໝໍ ແລ້ວທີນີ້ ທາງໃຕ້ທາງເໜືອ. ເຮົານະວ່າໃນກໍລະນີເດີ ເຂົາເວົ້ານີ້ ເຂົາດຳນາແລ້ວ ແລ້ວເຂົາຊິໜີເບິດໄດ໋ນີ້ ແລ້ວຊິເຫຼືອແຕ່ເຮົາກັບອີ່ຈ້ອຍອີ່ແມ່. ແລ້ວເຮົາກໍຊິບໍ່ມ່ວນ ບັດນີ້ເຮົາກໍຊິບໍ່ມີໝູ່. ກໍແມ່ນແຫຼະ ມັນ ໄດ້ ຖ່າຍຄລິບມັນກໍບໍ່ມ່ວນ ເຫັນບໍ່ ມື້ວານນີ້ເຮົາຈົນຊິບໍ່ໄດ້ຖ່າຍຄລິບອີ່ແມ່. ໄວລຸ້ນເຂົາກໍ ເຮົາຈົນບໍ່ຈັກແຮງຄຳຊິເວົ້າ. ມັນບໍ່ມີຫຍັງຊິເວົ້າກັນຫັ້ນເດ ກໍເລີຍບໍ່ຈັກແນວຊິປາກຊິເວົ້າ. ຊິເວົ້າເລື່ອງໃດກໍມັນສັບສົນວຸ່ນວາຍ. ມັນບໍ່ຄື. ແຕ່ລະມື້ຍັງວ່າ ອີ່ແມ່ ມາເບິ່ງບໍ່ຜົວນະ ຈັ່ງຊັ້ນຈັ່ງຊີ້. ນາງກໍມາຂີດຄືນແລ້ວ ນາງກໍຂາດຕົກບົກຜ່ອງຫຼາຍຢ່າງຢູ່ກັບຜົວນາງ. ແມ່ນ. ນາງວ່າຮັກ ຮັກມັນ ຮັກແບບຖິ້ມແບບປະແບບປ່ອຍນະ ວ່າແລ້ວກໍໄດ້ ແບບທັງໆທີ່ຜົວແມ່ພາມາໃຫ້ລູກດູແລແບບນີ້ເດ້ພີ່ນ້ອງ. ແມ່ນ ມັນກໍບໍ່ຄວນເນາະ. ມັນບໍ່ຄວນ. ແທນທີ່ໜ້າທີ່ຂອງນາງນະນະ ເຮົາບອກນະ ນາງກໍຍັງບໍ່ໄດ້ໃສ່ໃຈ. ບາດນີ້ຈັກຊິຈັ່ງໃດ ຊິຄືນດີຫຼືບໍ່ຄືນດີ ກໍຝາກໃຫ້ພີ່ນ້ອງ ແມ່ນ ຖ້າຊົມດ່າຕໍ່ໄປ. ໂດຍ ບໍ່ແມ່ນຊົມດູເດ້ ຊົມດ່າ. ໂດຍ ດ່າຍາຍສອນເທບສີຕາ. ດ່າຍາຍສອນກໍຍອມໃຫ້ດ່າເດີ ຄວາມຜິດຂອງຍາຍສອນນີ້ ລາວຜິດອີ່ຫຼີ ລາວຍອມ ພີ່ນ້ອງເອີຍ ລາວບໍ່ຖຽງ. ແມ່ນ ຜິດທຸກສິ່ງ ຜິດທຸກທາງ ຜິດຄວາມເວົ້າ ຜິດຄວາມຈາ ຜິດຄວາມປາກຄວາມເວົ້າ. ລາວບໍ່ຖຽງ ລາວຜິດອີ່ຫຼີ ລາວຍອມ ລາວຍອມໃຫ້ດ່າ ຮັບສາລະພາບວ່າຕົວເອງຜິດ ມາຮູ້ສຶກ ແຕ່ວ່າຊິຄືນດີກັນຫຼືບໍ່ຄືນ ເຮົານະບໍ່ຮູ້ ເຮົາບໍ່ໄດ້ ເຮົາຍັງບໍ່ຈັກ. ແຕ່ວ່າລ່າສຸດນະ ບັກຫຼັ່ງແຊັດຂຶ້ນໄປຖາມລາວແລ້ວມື້ຄືນນີ້ວ່າ ເຈົ້ານອນລະບໍ່? ແຕ່ທີ່ຊົວໆນະ 100% ຄືມັນໄປສູບມ້າແລ້ວ ມັນໄປສູບມ້າແລ້ວເລີຍ ມັນກໍຊິເຂົ້າຕຶ້ງ ເຂົ້າສະໝອງມັນ ມັນກໍຊິຄິດສົງສານເຈົ້າ. ແມ່ນ ມັນກໍຊິ ແລ້ວມັນກໍຊິ ມັນກໍຊິໃຈອ່ອນ ແລ້ວມັນກໍຊິສົງສານເຈົ້າ ແລ້ວມັນກໍເລີຍແຊັດໄປຖາມ. ເດ້ ກໍຕາມນັ້ນແຫຼະພີ່ນ້ອງ ໄວ້ພໍ້ກັນໃໝ່ຄລິບໜ້າ ດຽວຊິເປັນຈັ່ງໃດກໍ ໂດຍ ລໍຄອຍຟັງໄປພີ່ນ້ອງ ຖ້າເບິ່ງ. ແຕ່ວ່າລອບນີ້ນັ້ນ ເລື່ອງມັນເກີດຂຶ້ນແຮງອີ່ຫຼີລໍໃດ໋ ເລື່ອງເຖິງວ່າ ເຮົາຜູ້ເປັນກາວ ເຮົາຜູ້ເປັນກາວໃຈເຮົາຈົນແບບວ່າ ໂອ້ຍ ເປີເຊັນທີ່ຊິຄືນດີນະໜ້ອຍ ເຮົາເບິ່ງມື້ຄືນນີ້ນະ. ແມ່ນ ການທີ່ນັ່ງເວົ້າກັນນະ. ແມ່ນ. ເຮົາບໍ່ສາມາດໃຫ້ຄຳຕອບອີ່ແມ່ໄດ້ເລີຍວ່າ ຊິຄືນຫຼືບໍ່ຄືນນະ. ແມ່ນ ເຮົາບໍ່ສາມາດໃຫ້ຄຳຕອບໄດ້ ເພາະວ່າ ບໍ່ທັນຈັກແນວເວົ້າ. ເລື່ອງມັນແດງແຮງ ແບບວ່າມັນ ໂອ້ຍ ມັນບາດເຈັບແຮງ ຕ່າງຄົນຕ່າງເຈັບ ບັກຫຼັ່ງກໍເຈັບ ເສຍໃຈ. ໂອ້ຍ ອີ່ແມ່ກໍເຈັບຍ້ອນຕົວເອງຂວາງ. ແມ່ນ ເຈັບ ປາກບໍ່ດີ ປາກຂວາງ ເຈັບຍ້ອນຄວາມເວົ້າຕົວເອງ. ເຈັບຍ້ອນເຈົ້າຂອງ ອັນນີ້ນະ. ໃຜບໍ່ໄດ້ມາຊ້ຳເຕີມຕົວເອງ. ກໍຝາກເບິ່ງຝາກຊົມອີກຕໍ່ໄປພີ່ນ້ອງ ເຂົາຊິເປັນຈັ່ງໃດ ຕິດຕາມ ມັນຊິປິດສາກເລີຍບໍ່ ຫຼືແນວໃດ ຊິຫ່າງກັນບໍ່ ຫຼືຊິໄດ້ຄືນຫາກັນ ກໍລໍຄອຍຟັງໄປອີກ ເຮົາກໍຍັງບໍ່ໄດ້ໝັ້ນໃຈເນາະແມ່. ແມ່ນ ທາງນີ້ ທາງນີ້ ຄັນຫ່າງກໍ ໝັ້ນໃຈ ຄັນຫ່າງກໍທຳໃຈເນາະແມ່ເນາະ. ແມ່ນ ກໍສ່ຳນັ້ນແຫຼະ ໃຈຢູ່ໃຜຢູ່ມັນ. ທຳຫ່າງ ເອົາ ປະເສດໄດ້ສະນະ ເຂົາບໍ່ເອົາເຮົາແລ້ວ ເຂົາບໍ່ເອົາເດ້ ລູກຜົວບໍ່ລົບຫຼາວຕາມມາ ກໍເຮົາກໍທຳໃຈໄປ. ສູ້ຊົນ ເຂົາບໍ່ເອົາເຮົາ ເຮົາພັດຊິເຮັດແນວໃດອັນນະ ຊິໄປມັດໄປຜູກເຂົາກໍບໍ່ໄດ້ເນາະ. ບໍ່ໄດ້ ບໍ່ໄດ້. ເພາະສະນັ້ນແລ້ວ ຖ້າເບິ່ງຕໍ່ໄປພີ່ນ້ອງ ລໍຄອຍຖ້າຕິດຕາມການຕໍ່ໄປພີ່ນ້ອງ.